ງົບ 50 ຫຼຽນ ດຽວເຮົາຈະມາເທຣດເກັບກຳໄລ 50 ຫຼຽນເນາະ. ກໍມີຄົນຂໍມາຫຼາຍໆຢ່າງເນາະ, 1 ຫຼຽນຂຶ້ນໄປ 100 ຫຼືວ່າ 10 ຫຼຽນຂຶ້ນໄປ 1000 ເນາະ. ອັນນັ້ນມັນຍາກເກີນເນາະ, ມັນພາດອໍເດີໜຶ່ງກໍຕາຍແລ້ວເນາະ. ນີ້ດຽວຈະມາເກັບ 50 ເປີເຊັນເອົາເນາະ, ເກັບ 100 ເປີເຊັນເອົາເນາະ, 50 ເກັບ 50 ເລີຍ ມັນຈຶ່ງງ່າຍດີເນາະ. ມາ ເພາະວ່າໂຕນັ້ນນີ້ພາດອໍເດີໜຶ່ງນີ້ກໍແຈບເລີຍເນາະ, ບໍ່ໄຫວ ບໍ່ໄຫວ. ຄລິບທີ່ລົງໄປກໍບໍ່ໄດ້ເນາະ, ບໍ່ໄດ້ ບໍ່ຮອດເປົ້າເນາະ. ວິນຫຼາຍໄມ້ຢູ່ ແຕ່ວ່າໄປອໍອິນແລ້ວກໍພາດໜ້ອຍໜຶ່ງ. ຖ້າບໍລິຫານທຶນໄປກໍໂອເຄເລີຍເນາະ. ມາ ອໍເດີນີ້ສວນເທຣນເລີຍ, ຊື້ເລີຍເນາະ, ຊື້ເລີຍ ຊື້ເລີຍ. ກຳລັງເປັນແດງງາມໆເນາະ, ແຕ່ວ່າເຮົາຕັດສິນໃຈຊື້ຂຶ້ນໄປ. ສວນເທັກນິກພ້ອມເນາະ ອໍເດີນີ້ນະ, Balance of Power ເນາະ. ເຮົາເທຣດຢູ່ໃນກຣາຟຂອງໂຊໂລນາເດີ ໂຊໂລນາເນາະ. Balance of Power ກະບາໄວ້ກ່ອນ ອໍເດີໜຶ່ງ, ອໍເດີນີ້ໝັ້ນໃຈ ຈັດສວນເທຣນຂຶ້ນໄປເລີຍເນາະ. ມາ ອໍເດີແລກແຫກໝານໄດ້ບໍ່? ອອກໄປ 25 ຫຼຽນເນາະ. ສອງ ໜຶ່ງ ນີ້ ເຫັນບໍ່? ກໍຈະເກັບຂຶ້ນໄປເນາະ, ງົບຂອງເຮົາ 50 ຫຼຽນເນາະ, ເກັບຂຶ້ນໄປ ເກັບຂຶ້ນໄປ 100 ຫຼຽນເນາະ 100 ຫຼຽນ. ມາ ເອົາປາຍໄປເລີຍ 23.75 ເນາະ. ເຮົາວິນມາ ເຫັນບໍ່? ຖ້າວ່າງົບ 100 ນີ້ ເກັບ 10 ເປີເຊັນກໍໄດ້ເນາະ, ງົບ 1000 ກໍເກັບ 10 ເປີເຊັນກໍໄດ້, ແຕ່ວ່າງົບ 1 ຫຼຽນ ຫຼື 10 ຫຼຽນ ເກັບຂຶ້ນໄປຍາກເນາະ. ອໍເດີນີ້ຊື້ອີກເນາະ, ເທັກນິກເຮົາຊີ້ລົງມາຕາມເທັກນິກເດີບາດນີ້. ອໍເດີກີ້ນີ້ສວນເທັກນິກໄປເນາະ. ມາເທຣດກະຕາມນີ້ເນາະ, ມີໄດ້ມີເສຍເປັນທຳມະດາເນາະ. ເທຣດໃນມີດຕິ້ງນີ້ວິນເຈັດແປດໄມ້ເນາະ, ແຕ່ວ່າເທຣດປັ້ນງົບນີ້ຍາກສຸດເນາະ ເພື່ອຊິໄດ້. ມາ ໃຜທີ່ຊາເລັນມາກະຖ້າແດ່ເນາະ, ຍັງເຮັດບໍ່ໄດ້ເນາະ, ກໍເຮັດໄປແລ້ວເນາະ. ເອົາງົບມາໜຶ່ງກະດີດຕຶບ ລຽບຮ້ອຍ, ດີດຕຶບ ລຽບຮ້ອຍ. ປັບ ເຫັນບໍ່? ແບບນີ້ກໍໂອເຄ, ສອງອໍເດີຕິດ, ອີກອໍເດີໜຶ່ງແຖມໄປ. ມາ ເອົາໄປ 16.32. ຖ້າວ່າແບບນີ້ກໍງ່າຍໆ ອີຊີ ແຕ່ວ່າບໍ່ໄດ້ງ່າຍທຸກຮອບດອກເນາະ. ຖ້າວ່າວິນຄືໃນມີດຕິ້ງເຈັດແປດໄມ້ ປາດ ຄັກສຸດເນາະ, ໃນມີດຕິ້ງນີ້ບອກເລີຍ ໃຜທີ່ຕາມບໍ່ຜິດຫວັງ. ເຮົາໄດ້ຊື້ມາແລ້ວ, ມາຊື້ເລີຍອໍເດີນີ້. ຊື້ສາມອໍເດີ ວິນສາມອໍເດີນີ້ນະ. ເອົາວິນອີກອໍເດີໜຶ່ງນີ້ກະ 100 ເປີເຊັນແລ້ວເນາະ ອັດຕາຊະນະ. ວ່າງົບຂອງເຮົາ 50 ຫຼຽນ. ໂອ້ ມາ ລົງມາຢອກອໍເດີນີ້ ກາຣັນຕີຂຶ້ນໄປໄດ້ ຂຶ້ນໄປໄດ້. ມາ ເປົ່າຂຶ້ນ ເປົ່າຂຶ້ນ ເປົ່າຂຶ້ນ. ມາ ໂອ້ ອໍເດີນີ້ ມາ ຈັ່ງໃດກໍຂຽວນະ, ໝັ້ນໃຈ ໝັ້ນໃຈຂຽວໜ້ອຍ. ມັນຊິຂຶ້ນໄປແຕ່ວິບວັບ ເຫັນບໍ່? ສອງ ໜຶ່ງ ນະ, ຊື້ສາມອໍເດີ ວິນສາມອໍເດີເນາະ. ປາດ ຂອງແທ້. ກຶບ ນີ້ ໜຶ່ງ ສອງ ສາມ ເຫັນບໍ່? ການເກັບກຳໄລເນາະ, ງົບ 50 ເກັບຂຶ້ນມາໄດ້ 61.82 ເຫັນບໍ່? ເກີນເປົ້າ ເຫັນບໍ່? ວ່າຊິເກັບ 100 ເປີເຊັນເນາະ ໄດ້ເກີນ 100 ອີກເນາະ, ງົບ 50 ຫຼຽນ. ການເທຣດກໍມັນບໍ່ໄດ້ງ່າຍດອກເນາະ, ຮອບນີ້ກໍໄດ້ເນາະ. ມີໄດ້ມີເສຍເນາະ ການເທຣດເນາະ. ໃຜທີ່ຢາກລົງທຶນທາງດ້ານນີ້ ໃຫ້ສຶກສາໃຫ້ມັນມີຄວາມຮູ້ແທ້ໆເນາະ ວ່າການເທຣດນີ້ມັນມີໄດ້ມີເສຍເປັນທຳມະດາເນາະ, ແລ້ວກະຄວາມສ່ຽງມັນສູງ ຜົນຕອບຮັບມັນກໍສູງເນາະ. ໃຜທີ່ຢາກຫາເງິນທາງດ້ານນີ້ກະສຶກສາໃຫ້ມີຄວາມຮູ້ເຂົ້າໃຈແທ້ໆເນາະ, ແລ້ວກະເທັກນິກກະສຶກສາໃຫ້ມັນເຂົ້າໃຈເນາະ. ຂ້ອຍກະເຂົ້າໃຈເທັກນິກນີ້ເທັກນິກດຽວເນາະ, ກໍເລີຍໃຊ້ແຕ່ເທັກນິກນີ້ເນາະ. ເທັກນິກອື່ນກະໃຊ້ໄດ້ບໍ່? ໃຊ້ໄດ້ເນາະ, ໃຊ້ເປັນ. ຂ້ອຍກະພໍມີປະສົບການມາປະມານໜຶ່ງເນາະ, ກະປຶກສາໄດ້ເນາະ. ສຳລັບການເທຣດ ຂ້ອຍກະມີກຸ່ມໃຫ້ສຶກສາຟຣີເນາະ, ໃຜທີ່ສົນໃຈຍິນດີເນາະ, ໃຜທີ່ບໍ່ສົນໃຈເລື່ອນຜ່ານໄປເນາະ. ຂ້ອຍບໍ່ໄດ້ຊັກຊວນຜູ້ໃດໃຫ້ມາເທຣດນຳຢູ່ແລ້ວເນາະ. ສຳລັບໃຜທີ່ສົນໃຈກະທັກມາປຶກສາສ່ວນໂຕໄດ້ເນາະ. ແລ້ວກະຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ວ່າການເທຣດນີ້ມັນສາມາດຫາເງິນໄດ້ເນາະ ແລະ ມັນກະເສຍເງິນຄືກັນເນາະ, ບໍ່ວ່າຈະມີແຕ່ໄດ້ກັບໄດ້ເນາະ, ມີໄດ້ມີເສຍຄືກັນເນາະ. ເສຍຂ້ອຍກະເອົາລົງເນາະ, ໄດ້ຂ້ອຍກະເອົາລົງ ເພື່ອເປັນບົດຮຽນເລັກໆນ້ອຍໆເນາະ ໃຫ້ຄົນທີ່ຢາກສຶກສາທາງດ້ານນີ້ເນາະ. ໂອເຄ ສຳລັບຄລິບນີ້ຂໍຂອບໃຈ.